ໃນວັນທີ 7 ເມສາ 2026 ນີ້, ທ່ານນາງ ອີດິວ ຊີເລນ ຜູ້ອຳນວຍການອົງການສຸພານິມິດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຕິດຕາມຜົນການຈັດຕັ້ງປະຕິບັດໂຄງການຊ່ວຍເຫຼືອຢູ່ທີ່ໂຮງຮຽນປະຖົມດອນບົກ ເມືອງສະໜາມໄຊ ແຂວງອັດຕະປື. ໂດຍການໃຫ້ກຽດເຂົ້າຮ່ວມຕິດຕາມຂອງທ່ານ ລືໄຊ ວຽງພະຈັນ ຮອງປະທານຄະນະກຳມະການປົກຄອງເມືອງສະໜາມໄຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຈັນທະວົງ ມວນຈະເລີນ ຜູ້ອຳນວຍການໂຮງຮຽນປະຖົມດອນບົກ ໄດ້ລາຍງານຫຍໍ້ກ່ຽວກັບສະພາບລວມຂອງໂຮງຮຽນ, ເຊິ່ງເປັນໂຮງຮຽນທີ່ຂຶ້ນກັບຫ້ອງການສຶກສາທິການ ແລະ ກິລາເມືອງ. ສຳລັບສົກຮຽນ 2025 ຫາ 2026 ນີ້ ມີນັກຮຽນເຂົ້າຕົວຈິງທັງໝົດ 154 ຄົນ, ຍິງ 74 ຄົນ, ເຊິ່ງອັດຕາການເຂົ້າຮຽນຕົ້ນປີແມ່ນປະຕິບັດໄດ້ 100% ແລະ ມີຄູອາຈານສິດສອນທັງໝົດຫ້າຄົນ, ຍິງສາມຄົນ. ຜົນໄດ້ຮັບຈາກການຊ່ວຍເຫຼືອຂອງອົງການສຸພານິມິດ, ເຊິ່ງທາງໂຮງຮຽນໄດ້ຮັບການກໍ່ສ້າງ ແລະ ສະໜອງສິ່ງອຳນວຍຄວາມສະດວກຫຼາຍດ້ານ, ເປັນຕົ້ນແມ່ນ ອ່າງລ້າງມື ແລະ ຫ້ອງນ້ຳ, ບ່ອນຫຼິ້ນຂອງເດັກນ້ອຍ, ລະບົບນ້ຳບາດານ, ຕາໜ່າງເຫຼັກກັນຂະໂມຍ. ສຳລັບຫ້ອງການ, ອຸປະກອນດ້ານສຸຂະອະນາໄມ ແລະ ອຸປະກອນການຮຽນການສອນທີ່ຫຼາກຫຼາຍສຳລັບຄູ ແລະ ນັກຮຽນ. ພາຍຫຼັງໄດ້ຮັບການຊ່ວຍເຫຼືອ, ທາງໂຮງຮຽນໄດ້ເອົາໃຈໃສ່ຄຸ້ມຄອງສຸມໃຊ້ຢ່າງເປັນປົກກະຕິ ແລະ ປົກປັກຮັກສາເປັນຢ່າງດີ, ໂດຍໄດ້ມີການແບ່ງຄວາມຮັບຜິດຊອບໃຫ້ຄູອາຈານ ແລະ ນັກຮຽນແຕ່ລະຫ້ອງ ໄດ້ຜັດປ່ຽນກັນເຮັດອະນາໄມໃນແຕ່ລະອາທິດ. ພ້ອມນັ້ນຍັງໄດ້ເອົາໃຈໃສ່ສ້ອມແປງຈຸດທີ່ເປ່ເພ ເຊັ່ນ ປ່ຽນໄມ້ແປ້ນບ່ອນຫຼິ້ນຂອງເດັກນ້ອຍທີ່ຊຸດໂຊມ, ສ້ອມແປງ ແລະ ປ່ຽນກອກນ້ຳໃໝ່, ການຮັກສາຄວາມສະອາດທີ່ມີການກວດກາປະຈຳວັນຢ່າງລະອຽດ, ໂດຍມອບໃຫ້ຄູອາຈານເປັນເຈົ້າການໃນການຕິດຕາມກວດກາ. ທ່ານນາງ ອີດິວ ຊີລັນ ພ້ອມດ້ວຍຄະນະ ແລະ ແຂກທີ່ເຂົ້າຮ່ວມ ກໍໄດ້ຢ້ຽມຊົມໂຄງການພື້ນຖານ ແລະ ກິດຈະກຳຕ່າງໆ ທີ່ທາງອົງການສຸພານິມິດໄດ້ໃຫ້ການຊ່ວຍເຫຼືອຕົວຈິງຢູ່ພາຍໃນໂຮງຮຽນຕື່ມອີກ, ເຊິ່ງບັນຍາກາດແມ່ນເຕັມໄປດ້ວຍຄວາມອົບອຸ່ນ.